ບິ່ງແມ້ພີ່ນ້ອງ ບັນຍາກາດຍາມແລງ ຕົ້ນເຂົ້າກຳລັງຂຶ້ນຂຽວອົມທຸ່ມ ຕາເວັນກຳລັງຊິຕົກດິນເດ້ນີ້. ບ້ານໂພນຂາມ ປີ້ງເປັດ ດອກຟາງແດງ ທິບພະຈັນເດີ ກັບສາວນ້ຳສົ້ມ. ເປັນຕາເວັນກຳລັງຊິລົງດິນ. ແປກ ພີ່ນ້ອງເອີຍ ບໍ່ມີສຽງກົບສຽງຂຽດເລີຍ ມິດຊີລີ. ຖາມນ້ອງນ້ຳສົ້ມໄດ້ບໍ່ ຮ້ານນີ້ເປີດດົນແລ້ວເນາະ? ເປີດເດືອນ 11 ເປີດເດືອນ 11 ປີ 2025 ປີກາຍນີ້ ເດືອນນີ້ໜ້າຈະຍ່າງເຂົ້າ 10 ເດືອນແລ້ວບໍ? 9 ເດືອນ 10 ເດືອນແລ້ວບໍ? ກໍບໍ່ດົນເນາະ ເດືອນ 10 ເປັນຂອງຮອດປີ 8 ເດືອນ. ປາດ ຮ້ານສົ້ມເດ ນີ້ນະ ຊື່ຮ້ານຫຍັງລະ? ຮ້ານປີ້ງເປັດດອກຟາງແດງ ດອກຟາງ ແດງ ອັນນີ້ຟາງແດງ. ບໍ່ຕ້ອງການຄົນຊ່ວຍໄດ້ຫວາ ລ້າງຖ້ວຍລ້າງບ່ວງ? ທີ່ຈິງແລ້ວກໍຢາກເປັນເຈົ້າຂອງຮ້ານໂພດແຫຼະເນາະ. ເອົາ ຕັ້ງຢູ່ຄາສິໂນແດນສະຫວັນນຳ ທາງຂຶ້ນຄາສິໂນແລ້ວເຂົ້າມາຮ່ອມວັດເດີ ເຂົ້າມາໃນຮ່ອມວັດແລ້ວກະປະມານ 600-700 ແມັດ ແລ້ວກະລ້ຽວຊ້າຍຂຶ້ນມາ ບັດນີ້ຈະຮ້ານປີ້ງເປັດຈະຢູ່ຂວາມື. ປ້າຍເພັດງາມພຸ້ນນະ ມີແຕ່ຄົນຄຸມນີ້ແຫຼະ ແຖວບ້ານເກີດເຂົາເຈົ້າກໍຍັງບໍ່ຮູ້ຈັກ. ມາເມືອງລາວຕ້ອງໄປກິນເບຍລາວ. ເອົ້າ ຄົນລາວເດ້ ກໍມາເມືອງລາວ ເຂົາກໍຢູ່ລາວນີ້ເນາະ. ເບຍລາວ ເບຍລາວຄົນຈິງໃຈກວ່າ ໃຈ ເບຍລາວຕ້ອງໃຊ້ຂອງລາວນີ້ ໃສ່ຂອງລາວ ໃສ່ໃຈເລີຍເດີ. ເພິ່ນອອກໃໝ່ ເພິ່ນຫາຊື້ມາໃຫ້. ເບຍນີ້ໃສ່ໃຈນຳດຽວ ໃສ່ເບິດ ໃສ່ເບິດ. ຂອບໃຈເດີ ຂອບໃຈເດີ. ອ້າວ ໂຊກໝານລ່ຳລວຍ ທັງຜູ້ຢູ່ ທັງຜູ້ມາ. ເບິ່ງຄຳອວຍພອນເນາະແມ່ ຄຳອວຍພອນນະ ໄດ້ຈອບມາເລື້ອຍໆແລ້ວບັດນີ້. ຖ້າມັນແຂກຄື 11 ໂມງ ຖ້າມັນມີໄປເລື້ອຍໆ ມີຄົນຫຼາຍກໍເປີດໄປເລື້ອຍໆ. ເດີ ແຕ່ເພິ່ນສົມຄວນຢູ່ 11 ໂມງເນາະ ສົມຄວນແລ້ວ. ບັນຍາກາດດີເນາະ. ເອົາ FC ວ່າຈັ່ງໃດນີ້ ເປັນຕາກິນບໍ່ເບຍກັບເຈົ້າຂອງຮ້ານ? ປະທານລຳພອນໄດ້ພາມາກິນປີ້ງເປັດ ກິນຫຍັງກັບບັດນີ້? ຜູ້ສາວຖ້າໄປໂພດງາມນີ້ ໂອ້ ສົມຊື່ ເຫຼືອຜູ້ດຽວເດ້. ແຕ່ວ່າໃຫ້ ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງ? ສະບາຍດີ. ມັນຊິອົມໄປເອົາຢູ່ນີ້ ດີໆ ມານີ້ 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 ມານີ້ນ້ອຍ ມານີ້. ໂອ້ຍ ນ້ອງສາວເອົາອາຫານມາແລ້ວ ທີ່ນີ້ລູກເອີຍ. ເອົາມາສະໜູ ໂຊໂຕແມ່ ເຈົ້າໄປທີ່ໂຕບໍ່ໄດ້ ເຮົາຕ້ອງແອບ ມັນອອກຕ່າງປະເທດມາ. ຫຼານສາວຫວາ? ຮະ? ໂອ້ ນຶກວ່າຄົນມາແທ້. ແຕ່ບໍ່ສົນໃຈ ເຂົາບໍ່ສົນໃຈ ຄືວ່າປ່ອຍໃຫ້ນ້ອງສູງ. ຈັ່ງວ່າອ້າຍລອງປະເມີນເບິ່ງ ເປັນນ້ອງບໍ່ເປັນ ການເລືອກຫຼາຍເທື່ອ. ໂອ້ຍ ແຕ່ເຈົ້າຂອງມັນຍັງງາມຢູ່. ປ້າມັນບອກມາຫຼາຍເທື່ອ ເວລາມາຊື່ໆ ແກລ້ງມາ ແກລ້ງມາ. ຂ້ອຍຊິລັກມາ ຂ້ອຍຊິລັກມາເດີ ບັດນີ້ບໍ່ຮູ້ລະ. ເຂົາມາຫາ ເຂົາມາຫາ ເປັນເຖົ້າແກ່ ບໍ່ ເຮັດຂໍຄົນຊ່ວຍລ້າງເຮືອນຄົວ ໄດ້ກິນຟຣີ ໄດ້ກິນຟຣີ. ຄັນເພິ່ນໃຫ້ເປັນເຈົ້າຂອງຮ້ານ ກໍບຸນຫົວເຮົາຫຼາຍ. 9 ປີແລ້ວຍັງອາຍ ເຈົ້າຕ້ອງຫັດຮຽນ ເກີດອາຍ ອາຍແລ້ວ. ເຈົ້າຕ້ອງ ນີ້ນານ້ອຍ ເຈົ້າຢາກໄດ້ລູກໄດ້ຜົວ ເຈົ້າຕ້ອງຍິ້ມງາມໆ ໂຕຄວາມງາມ ເຈົ້າຊິເຊື່ອງບໍ່ໄດ້. ພີ່ນ້ອງ ເຊື່ອບໍ່ ຮ້ານປີ້ງເປັດຮ້ານນີ້ ໂອ້ຍ ເປັນຕາມາກິນ ເປັນຕາມາຫຼິ້ນ. ນີ້ນະ ອາຫານກໍເປັນຕາແຊບເດ້ ອາຫານທອດນີ້ກໍ ປີ້ງ ປາລັດພິກເນາະ. ບໍ່ ນ້ອງສາວ ຊື່ຫຍັງລະນ້ອຍ? ຮະ? ແຄັດຕີ້ ໃຫ້ເຂົາຕອບເອງແມ່ເນາະ. ຫັ້ນ ນ້າສາວກັບຫຼານ ບໍ່ຜິດຫຍັງກັນເລີຍ ບໍ່ແຕກຕ່າງຫຍັງກັນ. ກ່ອນແມ່ໄປຍ່າງຂາຍຝຣັ່ງນີ້ ຕ້ອງເຊີວິດ ເຂົາວ່າ ເຂົາໝາຍຄວາມວ່າຮັບແຂກບໍລິການ. ໂອ້ຍ ເຫັນວ່າຜູ້ເຖົ້າມາແລ້ວ ບໍ່ຢາກປາກຈັກນັ້ນບໍ່? ເຈົ້າເອົາໃຈແຂກຫັ້ນນະ ແຂກເຂົາຊິມາຫາເຈົ້າຕະຫຼອດຫັ້ນນະ. ເຈົ້າປະຕິເສດເຂົາ ເຂົາບໍ່ມາເດ້. ເດ້. ໂລກກໍຍັງມີຄວາມເກົ່າຂອງເດ້ ນ້ອງແມ່ນບອກເລີຍ ເປ້ຫວາ? ເອີ ເປ້ ໂອ້ ມັນເປ້ ມັນຢູ່ຄ້າຍມັນຢູ່ນີ້ ຄ້າຍ ນອນມາແມ່ລູກ ເອົາຕັ່ງມານັ່ງໄວ້ ມີປີ້ງຫົວຢູ່ຫວາ? ໂດຍ ພິເສດທາບີໃຫ້ຜົວ ເອົານັ້ນມາກ່ອນຊັ້ນນະ ຫົວທາບີ ຖອກໃສ່ໂລດ ບີແລ້ວບໍ່ຕ້ອງເອີ ບີຖອກໃສ່ມັນກິນໂລດ. ພິມບໍ່ຂຶ້ນຄືເຮັດໄປ ເອົາມືຂອງຜົມ ເອົາອີກຢ່າງ ອັນນີ້ປາໜຶ້ງບັກນາວເນາະ ປາບັກນາວ ອັນນີ້ແມ່ນປາລາດພິກ ອັນນີ້ຫຍັງເກາະ ອັນນ່າ ປີ້ງເອັນ ທອດຢາງກະຕິວ ທອດຢາງກະຕິວ ທອດເອັນ ເອົາທອດເອັນ ເອົາ ມາເດີ ມາຊີມນຳກັນພີ່ນ້ອງ ມາຊີມນຳກັນຢູ່ບ້ານໂພນຂາມນາຝ້າຍເດີ. ເອົາລະ ມາເດີ ມາເດີ ຮ້ານຜາແດງ ອັນນີ້ນະ ອັນນີ້ເຈ້ເດີ ເຈົ້າຂອງຮ້ານນີ້ນະ ຊື່ນະ ຊື່ຫຍັງເກາະ? ຊື່ນ້ຳສົມ ນ້ຳສົມຄົນງາມ ຢູ່ນະ ນາຝ້າຍ ນາຝ້າຍໂພນງາມ ຄັນຊິວ່ານະ ເຈົ້າ ເປັນລູກຮັກຫຼານແພງ ໃຫ້ລຳພອນ ເປັນ ແຕ່ລາວເປັນແຟນເຮົາ ແມ່ນ ຮ້ອງຄ່າດອງນີ້ ຂ້ອຍເປັນຄົນຮ້ອງເດີ ຮ້ອງມາໂລດ ເອົາເບິດມີໂລດລະ ຮ້ອງມາເລີຍ ຄັນບໍ່ມີກໍຢືມຜູ້ເຖົ້າ ນີ້ເດຊະນາ ນີ້ເດຊະນາ ນີ້ອັນນ່າ ມື້ອື່ນນີ້ຊິເປ້ໄປບຸນສົ່ງເຮືອນກັນເບິດນີ້ ແປ ໂອ້ ແປງ ນ້ອງສາວແປງ ນ້ອງສາວແປງ ປີ້ງເປັດໄດ້ເດີ ໂອ້ ອາຫານແຊບເລີຍ ໂອ້ ນັ້ນ ກ່ອນຈະໄປ ຄືນ ມາໄດ້ ອາຫານແຊບ ອາຫານແຊບ ມາລະ ມານັ່ງກິນເບຍໄວ້ ນັ່ງກິນເບຍ. ຈອງມາ ຈອງມາ. ໂອ້ຍ ຂາດແລ້ວໄປ. ເອົາ ຜູ້ສາວນ້ອຍເດ້ ຫຼ້າເອີຍ ມານີ້ດູ ມາກິນເບຍໄວ້ລະໄວ້ ມາແມ່ ຢ່າສູ່ອາຍນະ. ແມ່ ມານັ່ງນີ້ໝົດສອງຈອກເລີຍ ໂອ້ຍ ຍັງບໍ່ ມາໂທ ຂ້ອຍບໍ່ຈັກທີສາມແລ້ວ ທີສີ່ແລ້ວ. ນີ້ເປີດໄວ້ໄດ້ຂ້ອຍ ມອນຄໍຊິຕາຍນີ້. ເຫັນຄົນງາມບໍ່ໄດ້ນະ. ຈົກໄມ້ເດີພວກເຮົາເດີ ຈົກໄມ້ກັນເດີ. ຮະ? ຈົກໄມ້ກັນເດີ. ເອີ ໄດ້ລະບອກ ເມຍຈົກໄມ້ ຢູ່ເມກາເດີ ໃຜສົນໃຈເດີ ເດີ. ອັນນີ້ ຕີຊຸມ ຕີຊຸມ. ເອີ ຕີຊຸມ. ອັນນະ ເຮັດທຸລະກິດຕັດບໍ່ດຽວ. ໃຜສົນໃຈຜູ້ນີ້ກໍໄດ້ເດີ ຖາມຕູ້ຟອງເດີ ຢູ່ເມການະ ຖາມຕູ້ຟອງໂລດ. ໄດ້ ບໍ່ໄດ້ ບໍ່ໄດ້ອອກຂ່າວແລ້ວ. ເອົາອີ່ຫຼີບໍ່ນີ້? ຄລິບນີ້ເຂົາຊິບອກ. ຮະ? ເອົາໄວ້ເບິ່ງກ່ອນ. ໂອ້ຍ ເຫັນແກ່ໂຕຄົນທີ່ບໍ່? ໂອ້ ຈ້ະ ບໍ່ແລ້ວ. ເດີ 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 ສົນໃຈເດີ ໃຜສົນໃຈເດີ. ມື້ນີ້ ມື້ນີ້ພາໝູ່ມາ ມື້ນີ້ພາໝູ່ມາ ເລີກງານແລ້ວ ສົ້ມໄປນຳກັນກັບລຸງ ໄປງານ ກິນກັນຢູ່ພຸ້ນແລ້ວກໍມາ. ເອີ ໃຫ້ຄົນງາມນັບປ້າຍ. ຄົນງາມນັບຝ່າຍ ເຂົາເຈົ້າ ເຂົາຊິເວົ້າລະຮ້ອງອັນນີ້ ບັກດຳນີ້ແມ່ດຳ ມຶງມາຫາອີດຳບໍ່? ອັນນີ້ອີດຳນ້ອຍນະ ເອົ້າ. ເອົາລະ ຍົກ ເບິ່ງເດີ ຊື່ຫຍັງເກາະ ເຈົ້າຊື່ຫຍັງເກາະ? ຮະ? ຊື່ມິມ ຊື່ມິມ ອັນນ່າ ເຮັດວຽກຢູ່ຮ້ານຟາງແດງ ຢູ່ນັ້ນຝາຍໂພນງາມເດີ ເດີ ຮ້ານປີ້ງເປັດເດີ ແຊບ ຜູ້ສາວກໍງາມ ອາຫານກໍແຊບນີ້ນະ ໃຜສົນໃຈລະມາເດີນີ້ເດີ ຕິດຕໍ່ລຳພອນກໍໄດ້ເດີ ໃຜສົນໃຈເດີ ຂ້ອຍຊິມາເປັນເຈົ້າຖິ່ນຢູ່ພີ້ບັດນີ້. ນະ ຈະເປັນຫ່ວງເລີຍເນາະ ນ້ອງສາວຈົນຮູ້ໃຈ ນ້ອງສາວລູກສາວຂ້ອຍ ຈົນຮູ້ໃຈ. ປ້າຟັງປ້າລາຍງານຂອງເມກາ ໄຂ້ເລີຍ. ຫ່ວງຂະໜາດແມ່ນບໍ່? ແຕ່ວ່າເອົາໄດ້ ມັນເປັນບໍ່ໃຫ້ມັນ ບໍ່ໃຫ້ມັນ ຄົນທີ່ເຂົາເຊື່ອໃຈເຮົາ ບໍ່ໃຫ້ເຂົາຜ່ານເຮົາ. ໄປໄກແລ້ວກໍແລ້ວ. ຕາຮັກບໍ່ ນ້ອງແບງ ນ້ອງສາວນີ້ຊື່ແບງເລີຍນະ ແຟນເຮົາ ແມ່ນສະໝໍ ຢາກໄດ້ແຟນມາຮັບແທນ. ບໍ່ມີ. ເຊື່ອໃຈໄດ້ບໍ່ ເຮົາບໍ່ມີແຟນ. ຕິດຕໍ່ແຟນໃຫ້ໄດ້ນີ້. ໃຫ້ແດ່. ແມ່ນສະໝໍ ຝາກເບີໂທໄດ້ບໍ່? ນ້ອງສາວແປ້ງເດີ ລາວຊິຝາກເບີໂທເດີ ຝາກເບີໂທເດີ ເບີວ່າຈັ່ງໃດ? ນ້ອງບໍ່ໄດ້ຫຼິ້ນເບີ WhatsApp ນະ. ບໍ່ໄດ້ຫຼິ້ນ WhatsApp ເບີໂທ. ເບີໂທແມ່ນ 916200689. 911. 916200689. 91620 ແລ້ວຫຍັງອີກ? 689. 689 ເດີພີ່ນ້ອງເດີ. ເອົາ ຜູ້ໃດຕ້ອງການທີ່ວ່າຢາກມາກິນ ອັນນ່າ ມາຫຼິ້ນວັດໂພນຂາມ ມີລູກສາວຫຼານສາວເດີ ຫຼາຍຢູ່ໃນນັ້ນ ນ້ອງແປ້ງທີ່ບໍລິການຢູ່ຮ້ານນີ້ ຮ້ານປີ້ງເປັດຟາງແດງ ຢູ່ບ້ານໂພນຂາມເດີ. ມາເບິດເນາະ ສູ້ໄປ. ຄັນເຮົາໄດ້ແຟນງາມຈັ່ງຊີ້ ໂອ້ ຢ້ານບໍ່ໄດ້ເປີດຮ້ານດອກ. ບໍ່ໄດ້ເປີດ. ຢ້ານເພິ່ນມາມັກແຟນເຮົາ. ແຕ່ເຂົ້າມານີ້ແນວເບິ່ງແຟນ. ບໍ່ໄດ້ລະ ບໍ່ໄດ້ຂາຍຂະຫຍາດລະໄປ ຊິໃຫ້ເງິນເດືອນເມຍເອົາ. ເປັນກິດຈະການ. ຫຼາຍໄວລຸ້ນຈະບໍ່ມາ. ບໍ່ມີໄວລຸ້ນຫວາ? ເຈົ້າບໍ່ຕັ້ງເຟສບຸກ? ອໍ ເຈົ້າຄືບໍ່ຕັ້ງເຟສບຸກຮ້ານເຈົ້າ? ບໍ່ໃສ່ແລ້ວກໍເບີໂທ ເບີໂທ ກໍຄົນໂລດ. ເຈົ້າເປີດຮ້ານເຟສບຸກ. ຕໍ່ໄປ ຖ້າພີ່ນ້ອງມີຄວາມພ້ອມຫຼາຍກວ່ານີ້. ບໍ່ ເຈົ້າເປີດໂລດເຟສບຸກ ຮ້ານຜາແດງ ປີ້ງເປັດ ຢູ່ຫັ້ນຢູ່ນີ້ ເອີ ຂອງສຳລັບຮ້ານໂດຍສະເພາະ ເຈົ້າຕ້ອງເປີດຈັ່ງຊັ້ນ. ອາຫານທີ່ລົງເຈົ້າຈັ່ງຊິງາມ ເຈົ້າຕ້ອງເອົາລົງເຟສບຸກຢູ່. ເວລາຄົນມາກິນຫຼາຍ ເຈົ້າເອົາລົງເຟສບຸກ. ເຮັດຮ້ານອາຫານ ຄັນມີອັນອື່ນເຮັດອີກເນາະ ບໍ່ເຮັດ. ໂອ້ຍ ຂ້ອຍເຮັດຮ້ານອາຫານຢູ່ພຸ້ນ 6 ໂມງເຊົ້າຫາ 11 ໂມງກາງຄືນ. ອ້າຍບໍ່ໄດ້ເຮັດ ອ້າຍຈ້າງຄົນເດ້. ແມ່ ແຕ່ອັນນັ້ນ ເປັນຫຍັງແມ່ນນ້ອງກັບແມ່? ແຕ່ນ້ອງແຕ່ຍັງເອົາມາລົງເຟສບຸກ ແລ້ວກະ ໂດຍສະເພາະ ແລ້ວກະນ້ອງເອົາຄົນມາເປັນແມ່ຄົວ ນ້ອງເອົາຄົນມາເປັນແມ່ຄົວ ຫຼືວ່າມາເຮັດວຽກນຳ ເຂົາເຈົ້າກໍຢາກໄດ້ເງິນເດືອນສູງ ເຮົາກໍບໍ່ສາມາດຈ້າງໄດ້ ເຮົາບໍ່ສາມາດຈ້າງໄດ້. ເອີ ກໍແມ່ນ ພະນັກງານນີ້ ເພາະວ່າເຈົ້າບໍ່ມີຊີ ເຈົ້າຈ້າງບໍ່ໄດ້ ຈ້າງເອົາໄປຕຳເອົາ ຂາດທຶນໂລດແຫຼະ. ແລ້ວກະເນື່ອງຈາກຮ້ານເຮົາມັນບໍ່ແມ່ນເຂດຊຸມຊົນ ມັນບໍ່ຄ່ອຍມີແຂກຜ່ານທາງ. ຫາກໍເປີດ ແລ້ວຄົນຍັງບໍ່ຮູ້ຫຍັງ. ຂ້ອຍຊິ ບັນຍາກາດມັນ ແມ່ນ ແຕ່ວ່າເນາະ ອາໄສວ່າ ເປີດພໍໄດ້ແຂກມີຄົນ ເພິ່ນມາຢາມ. ຖ້າມີຄົນຮູ້ນະ ແລ້ວເຂົາຕ້ອງມາຢູ່ແລ້ວ ເຈົ້າກໍພ້ອມທຸກຢ່າງ. ທາງເຟສບຸກ ຮ້ານປີ້ງເປັດ ຮ້ານປີ້ງເປັດຜາແດງວ່າຊີ້. ນະ ຍົກໆ ອອກເຟສບຸກ ອອກລອງເງິນເດ້ ເປັນຫຍັງຕ້ອງ ເບິ່ງ ສີ່ຫ້າຄົນນີ້ເປັນ ມັນເຂົ້າມາ ຍົກເດີ ຍົກເດີ. ເຮັດຊ່ອຍກັນ ເອົາ ຖ້າຜູ້ໃດສົນໃຈປີ້ງເປັດບ້ານໆນີ້ ເຊີນເດີ ຕິດຕໍ່ມາໄດ້. ຂອບໃຈຜູ້ທີ່ເຂົ້າມາຊົມເດີ. ຂໍຈົບຄລິບໄວ້ພຽງເທົ່ານີ້. ຂອບໃຈຫຼາຍໆ. ບາຍບາຍ.